ແລ້ວພີ່ນ້ອງເອີຍ ຈອດໃຫ້ແລ້ວ ຈອດໃຫ້ແລ້ວ ເອົາລົງນີ້ລະ ນີ້ເອົາລົງຢູ່ ເອົາໄວ້ນີ້ກໍໄດ້ ເອົາໄວ້ນີ້ກໍໄດ້ ຈັ່ງແບກຂຶ້ນ. ໄມ້ມາເພີ່ມພີ່ນ້ອງເອີຍ. ເຈົ້າ ດຽວຊິພາເຈົ້າໄປທ່ຽວກັບລາວມື້ນີ້ ຊ່ວງບ່າຍໆເດີ. ຮະ? ເຈັບຕີນ. ເອົ້າ ເອົາ ເປັນຫຍັງ? ເບິ່ງ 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 ເອົາ ເປັນຈັ່ງໃດຮະ? ກໍມັນເປັນແບບນີ້ແຫຼະ ເປັນແບບນີ້ທຸກເດືອນຢູ່ແລ້ວ. ອໍ ຕີນນ້ອງເພິ່ນໄຂ່ ມັນເປັນຕຸ່ມບໍ່? ຄັນບໍ່? ຄັນ. ມີ ໂອ້ ບໍ່ໄດ້ເອົາຫຍັງອັນທາບໍ່? ຂ້ອຍທາແລ້ວ ມື້ຄືນຂ້ອຍບໍ່ໄດ້ນອນ ຂ້ອຍເປັນມາແຕ່ວານພຸ້ນ. ເດີນບໍ່ໄດ້. ເດີ ເບິ່ງ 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 ຂໍອະນຸຍາດອັນ ໃຫ້ປ້າລຸງເບິ່ງແດ່ໜ້ອຍໜຶ່ງເດີພີ່ນ້ອງເອີຍ. ມັນ ແຂກວ່າທີ່ເຮັດນັ້ນແຫຼະ. ອັນບໍ່ໄດ້ ອັນ ຈະບໍ່ໄດ້ໄປຢຽບຫຍັງບໍ່? ໜາມຫຍັງບໍ່ໄດ້ມີບໍ່? ຢຽບໜາມ. ອໍ ຄ້າຍໆເປັນຜີ. ຂ້ອຍເປັນໝົດເລີຍນີ້ ຮອບນີ້. ແຕ່ເກົ່ານະ? ຕອນນີ້ແຫຼະ. ເອົ້າ ຕັ້ງແຕ່ກຳລັງຈະມີຂ່າວດີ ແລ້ວກຳລັງຈະແລ້ວເຮືອນນີ້ກໍເປັນແບບນີ້ຕະຫຼອດ. ໂອ້ ໂອ້ ຈົນເບັງມາເລີຍເນາະ. ດຽວລະວ່າໄປຊື້ຢາຕ້ານເຊື້ອມາໃຫ້ເດີ. ມັນມີຢາຕ້ານເຊື້ອເດ້ ເຈົ້າບໍ່ກິນບໍ່ໄດ້ເດີເນາະ. ໂອ້ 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 ໂຍ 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 ໂຍ. ວ້າຍ ໂຕ ເພິ່ນເຮັດທາງໃໝ່ບໍ່ອັນນີ້? ພີ່ນ້ອງເອີຍ ນີ້ເນາະ ເຮັດທາງຂຶ້ນເຮືອນໃໝ່. ໂອ້ ເນາະ ເຮັດບັນໄດພຸ້ນເດີບາດນີ້ ເຮັດເປັນຂັ້ນເປັນຂັ້ນຂຶ້ນມາ ຍາມແລ້ງ. ຍາມນີ້ເຮັດບໍ່ໄດ້ດອກພີ່ນ້ອງ ຍາມນີ້ນີ້ແມ່ນມົນແລ້ວນີ້ເນາະ. ຝົນຕົກຈັກໜ້ອຍນີ້ກໍເປັນໂສກເປັນເຫວໄປແລ້ວ. ອ້າຍ ອ່ະເນາະ ກະຕັດພາບມາທາງພີ້ບາດທີນີ້ພີ່ນ້ອງເອີຍເນາະ. ທາງບ່າວຈັນກະພາພີ່ພານ້ອງພາປ້າລຸງມາອັບເດດບ້ານນ້ອງລັງອີກຄືເກົ່າເນາະ ຊ່ວງເຊົ້າພີ່ນ້ອງເອີຍ. ໄມ້ມາແລ້ວບໍ່ອ້າຍ? ແມ່ນ ບ່າວຈັນສັ່ງມາມື້ວານ ຍັງບໍ່ທັນເນາະ. ສັ່ງຢູ່ຮ້ານບ້ານແກ້ງທອງນີ້ນະ. ຖ້າອັນໄມ້ 10 ເສັ້ນກັບອັນໄມ້ 2 ເສັ້ນເດີ. ມີແຕ່ເພິ່ນຮູ້ຢູ່ ເພິ່ນຢູ່ຮູ້ເຮືອນຢູ່ເນາະ. ມີແຕ່ ສ່ວນຫຼາຍເພິ່ນມາສົ່ງເນາະ. ໄມ້ຍັງບໍ່ພຽງພໍຫັ້ນແຫຼະພີ່ນ້ອງເອີຍ. ພໍດີເບິດໄປ 2 ລ້ານ 3 ແສນເນາະ ເສັ້ນລະ 250,000 ພີ່ນ້ອງເອີຍ. ໄມ້ 5 ຄູນ 15 5 ຄູນ 10 ນີ້ໄມ້ 180,000. ປາດໂທ້ເນາະ ແພງຂະໜາດ ໄມ້ເຮືອນເຈົ້ານີ້. ສະບາຍດີເນາະ. ນັ່ງຄອຍຜູ້ໃດນີ້? ວິວງາມເນາະ. ນັ່ງຄອຍເຮືອນຢູ່ພີ່ນ້ອງເອີຍ. ໂອ້ ເນາະ ນັ່ງຄອຍບັນຍາກາດຕອນເຊົ້າໆນີ້ພີ່ນ້ອງເອີຍເນາະ. ນີ້ ງາມ ງາມຫຼາຍເນາະ. ອ້າຍເຈົ້າໄປເຮັດວຽກບໍ່ມື້ນີ້? ນ້ອງທິງ ທິງໄປບໍ່? ໂອ້ ໂອ້ຍ ເຫັນລົດລາວຢູ່ ນ້ອງທິງ. ຄຳວ່ານ້ອງທິງບໍ່ໄປເຮັດວຽກມື້ນີ້ ດຽວອ້າຍຊິພາໄປ ທ່ຽວເນາະ. ໜ້າຊິຢູ່ເຮືອນຢູ່ເນາະ. ພໍດີມື້ນີ້ມີຂ່າວດີໃຫ້ນ້ອງທິງມື້ນີ້ເນາະ. ນ້ອງທິງລາວວ່າລາວຢາກໄດ້ຫຍັງເກາະ? ຕູ້ເຢັນ. ລາວຢາກໄດ້ຕູ້ເຢັນ. ດຽວຊິພາເຈົ້າໄປທ່ຽວກັບລາວມື້ນີ້ ຊ່ວງບ່າຍໆເດີ. ຮະ? ເຈັບຕີນ. ເອົ້າ ເອົາ ເປັນຫຍັງ? ເບິ່ງ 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 ເອົາ ເປັນຈັ່ງໃດຮະ? ກໍມັນເປັນແບບນີ້ແຫຼະ ເປັນແບບນີ້ຄູ່ເດືອນຢູ່ແລ້ວ. ອໍ ຕີນນ້ອງເພິ່ນໄຂ່ ມັນເປັນຕຸ່ມບໍ່? ຄັນບໍ່? ຄັນ. ມີ ໂອ້ ບໍ່ໄດ້ເອົາຫຍັງອັນທາບໍ່? ຂ້ອຍທາແລ້ວ ມື້ຄືນຂ້ອຍບໍ່ໄດ້ນອນ ຂ້ອຍເປັນມາແຕ່ວານພຸ້ນ. ເດີນບໍ່ໄດ້. ເດີ ເບິ່ງ ຂໍອະນຸຍາດອັນ ໃຫ້ປ້າລຸງເບິ່ງແດ່ໜ້ອຍໜຶ່ງເດີພີ່ນ້ອງເອີຍ. ມັນ ແຂກວ່າທີ່ເຮັດນັ້ນແຫຼະ. ອັນບໍ່ໄດ້ ອັນ ຈະບໍ່ໄດ້ໄປຢຽບຫຍັງບໍ່? ໜາມຫຍັງບໍ່ໄດ້ມີບໍ່? ຢຽບໜາມ. ອໍ ຄ້າຍໆເປັນຜີ. ຂ້ອຍເປັນໝົດເລີຍນີ້ ຮອບນີ້. ແຕ່ເກົ່ານະ? ຕອນນີ້ແຫຼະ. ເອົ້າ ຕັ້ງແຕ່ກຳລັງຈະມີຂ່າວດີ ແລ້ວກຳລັງຈະແລ້ວເຮືອນນີ້ກໍເປັນແບບນີ້ຕະຫຼອດ. ໂອ້ ມັນເປັນຈັກຕຸ່ມ ເປັນຈັກຕຸ່ມ ບອກລາວເບົາຢູ່ ເປັນຈັກບ່ອນ? ມີແຕ່ບ່ອນດຽວນີ້ບໍ່? ມີຕຸ່ມດຽວນີ້? ສີ່. ອໍ ຢູ່ບ່ອນນີ້ກໍເປັນ ຢູ່ບ່ອນນີ້ກໍເປັນ ເປັນ. ອໍ ຢູ່ຫົວເຂົ່າພີ້ກໍມີ ແຕ່ວ່າຕຸ່ມສ່ຳກັນນີ້ບໍ່? ໂອ້ ເຈັບ ເຈັບ. ເວົ້າແລ້ວຜີນີ້ພີ່ນ້ອງເອີຍ ບ່າວຈັນເຄີຍເປັນຢູ່ເນາະ ແຕ່ຈັກຊິເຮັດແນວໃດສະບາດນີ້ ນ້ອງລາງ. ຂ້ອຍບໍ່ໄດ້ໄປໃສ ຂ້ອຍນັ່ງບ່ອນນີ້. ໄປເດີນບໍ່ໄດ້ ກໍຊິໄປອາບນ້ຳມື້ນັ້ນກໍຍັງບໍ່ໄດ້. ໂອ້ຍ ແລ້ວຊິໄປທ່ຽວນຳລາວບ່າວໄດ້ສະບາດນີ້? ບໍ່ໄດ້. ຮະ? ບໍ່ໄດ້. ໂອ້ ຈັ່ງຊັ້ນໃຫ້ເຈົ້າເຊົາຊະກ່ອນເດີ ຊະເດີ. ໂດຍ. ເຈົ້າເຊົາຊະກ່ອນ ຈັ່ງຊິພາໄປເນາະ. ແຕ່ເກົ່າລາວເຄີຍເປັນບໍ່? ບໍ່ເຄີຍ. ໂອ້ ເຄີຍເປັນຢູ່ແຕ່ມັນກົ້ນຢູ່ຕອນຍັງນ້ອຍໆນະ. ເອີ ຕອນນີ້ເປັນຕອນນີ້ອີກ ລາມໄປເລື້ອຍໆ. ໂອ້ ຢູ່ຂານີ້ກໍມີ ເປັນສີ່ແລ້ວ ຢູ່ຂ້າງດຽວບໍ່? ເປັນຂ້າງດຽວນີ້ ເປັນເບື້ອງນີ້ເປັນບໍ່? ບໍ່ ບໍ່ໄດ້ເປັນ. ເປັນແຕ່ເບື້ອງດຽວນີ້. ອໍ ນ້ອງເພິ່ນບອກວ່າ ເລີ່ມມີຂ່າວດີແລ້ວກໍເລີ່ມເປັນເລີຍວ່າຊັ້ນເນາະ. ຈັ່ງພໍຈັ່ງວ່ານ້ອງເພິ່ນຍ່າງເຈັບຄື ຄືເຈັບແຂ້ງເຈັບຫຍັງແທ້ວ່າຊັ້ນ. ບໍ່ບອກເລີຍເນາະ. ຂ້ອຍຍັງບໍ່ດີຊັ້ນນະ. ເອີ ເຈັບຂາຢູ່ແຕ່ມື້ວານ. ມັນກໍບໍ່ໄດ້ເປັນຫົວເປັນຫຍັງເນາະ. ມັນແບບວ່າເປັນຕຸ່ມຂຶ້ນມາຊື່ໆ. ຢາກບີບມັນນັ້ນແຫຼະວ່າຊັ້ນ ແຕ່ວ່າມັນບີບບໍ່ໄດ້ເດ້ນ້ອງເດີເນາະ. ໄປເອົາແມ່ ແຕ່ວ່າໄປບໍ່ໄດ້ ພາໄປ. ເອີ ຕາຍແລ້ວ ຢູ່ນີ້ ມີແຕ່ນັ່ງອັນຢູ່ອາບນ້ຳ ໄປອາບນ້ຳຢູ່ນີ້ກໍຍ່າງບໍ່ຮອດ. ບໍ່ຮອດ. ຫາເບັງຈົນເບັງພີ່ນ້ອງເອີຍເນາະ ເວົ້າຂໍໂທດ ອັນເທົ້າອັນເບື້ອງຂວາລາວນີ້ເນາະ ຈົນໄຂ່ພໍດີສ່ຳອັນໝາກກອກນີ້ແຫຼະພີ່ນ້ອງເອີຍເນາະ ເປັນຕຸ່ມສີ່ຕຸ່ມ ຕ້ອງກິນຢາບໍ່ເນາະ? ໂອ້ຍ ບໍ່ລະ ບໍ່ກິນຢາ. ຮະ? ເອົ້າ ໄປຊິ ອ້າຍລະວ່າຊິລົງເຊໂປນ ດຽວລະວ່າຊິຊື້ຢາມາໃຫ້. ເພາະມັນຍັງນ້ອຍ ມັນກໍກິນຢາໄດ້ ມັນເປັນບໍ່. ໂອ້ຍ ຄຳເຈົ້າບໍ່ກິນຢາ ມັນອັນນັ້ນເດ້ ມັນເຈັບເດ້ນ້ອງເອີຍ ແລ້ວມັນຊິເປັນແນວອື່ນ ເຈົ້າຊິ ກ້າກິນຢາ ຢາມັນໃຫຍ່. ຮະ? ມັນເປັນນ້ອງ. ບໍ່ໃຫຍ່ຢານະເນາະ. ດຽວລະວ່າໄປປຶກສາເພິ່ນກ່ອນ ໄປຖາມເພິ່ນວ່າມັນເປັນຕຸ່ມເນາະ ເປັນຕຸ່ມເປັນຜີນີ້ເນາະ ເຮົາຊິກິນຢາແບບໃດເນາະ ໃຫ້ເພິ່ນຈັດຢາໃຫ້ເດີ. ເຈົ້າຕ້ອງກິນເດ້ ບໍ່ກິນບໍ່ໄດ້ເດ້ລູກເອີຍ. ຢ້ານມັນຕໍ່ຫັ້ນຈັກໜ້ອຍດີຕົວນີ້. ດຽວມັນຊິເຊີຍໄປແນວອື່ນເດ້. ເປາະກໍໜ້າໃຫ້ ກິນເດີ ກິນເດີ ລະວ່າຊິໄປຊື້ໃຫ້ເດີ ຢ່າໄປດື້ເດ້ ມັນບໍ່ເຊົາເດ້ນີ້. ເຈົ້າແລ້ວເດ້ ພີ່ນ້ອງ ໄດ້ເຮືອນງາມແລ້ວເວີຍ. ສາມມື້ກໍດີ. ເອີ ໄດ້ເຮືອນງາມແລ້ວບໍ່ໄດ້ເດ້. ມັນຊິເຕັ້ນໄປແນວອື່ນໄດ້ເລີຍບໍ່? ມັນເຊົາຕົວນີ້ແລ້ວກໍໄປຕົວໃໝ່ຊີ້ບໍ່? ນັ້ນແຫຼະ ມັນຕ້ອງກິນຢາ. ເອີ ກິນຢາແລ້ວ. ຕ້ອງກິນຢາໄດ້ແບບນີ້ນະ ບໍ່ໄດ້ນີ້ພີ່ນ້ອງເອີຍເນາະ. ກິນຢາ ຢາຫຍັງກໍໄດ້ ເຂົາເປັນຢານ້ອຍ ໆ. ເອີ ດຽວໄດ້ ດຽວ ບໍ່ໃຫຍ່ ຢາບໍ່ໃຫຍ່. ເນາະແມ່. ໂອ້ ສະບາຍດີແມ່. ເປັນຈັ່ງໃດ ຄືວ່າລາວເປັນຕະຫຼອດບໍ່? ແຕ່ເກົ່າກໍເປັນບໍ່? ບໍ່ ເປັນ ໂອ້ຍ ມັນ ເຮົາກໍເປັນແຫຼະທາງຫຼັງນີ້. ໂອ້ ເຈົ້າກໍເປັນຄືກັນ ເປັນໂລກຕິດຕໍ່ໄດ້ຊະນີ້ ພີ່ນ້ອງເອີຍເນາະ. ໂອ້ ຍັງ ບໍ່ໄດ້ໃຫຍ່ແລ້ວ ຂ້ອຍມີສີ່ແລ້ວ. ອັນນີ້ລະກໍກັນແບບ ເປັນຂ້າງດຽວເລີຍເນາະ. ມັນກ່ຽວກັບຍຸງເດ້ອັນນີ້ນະ. ບ່າວຈັນເຄີຍສຶກສາມານີ້ ມັນຊິເປັນກ່ຽວກັບຍຸງ ເວລາຍຸງຂົບ ຍຸງມັນກັດເຈົ້ານະເນາະ ເວລາເຈົ້ານອນນະ ມັນກັດນະ ມັນເປັນນ້ຳເລືອດຢາງເຈົ້າບໍ່ດີແດ່ ແລ້ວມັນກະເປັນຕຸ່ມເນາະ. ໂອ້ ພີ່ນ້ອງເອີຍ ມີແຕ່ຊ່ຳນີ້ເບິດເລີຍບໍ່? ຢູ່ເທິງພີ້ກະ ແມ່ນບໍ່? ດີແລ້ວ ຕົວນັ້ນມັນຈະດີແລ້ວ ຢາກດີແລ້ວ. ແຕ່ບັດຕົວນີ້ເນາະ ຄັນເນາະ ຄັນເຈັບເນາະ. ເອົາອັນນັ້ນເດ້ ຄຳວ່າບໍ່ຢາກກິນຢາ ໝາກຂຽບ ມີໝາກຂຽບ ມີບໍ່? ຮະ ເນາະ ເອົາໝາກຂຽບຫ້າວເນາະ. ບໍ່ມີບໍ່ແຖວນີ້? ໝາກນ້ອຍນານະພີ່ນ້ອງເອີຍ. ເນາະ ດຽວລາວບ່າວໄປພົບໄປພໍ້ນຳຖະໜົນຫົນທາງ ລາວບ່າວຊິເອົາມາໃຫ້ເດີ. ໂອ້ຍ ພີ່ນ້ອງເອີຍເນາະ ແລ້ວກະກັບມື້ນີ້ຖ້າລັດໄມ້ນີ້ເດີ ໄມ້ມັນຊິມາເພີ່ມອີກ ໂດຍ 10 ເສັ້ນ ແລ້ວກະມີສອງເສັ້ນໃຫຍ່ ແລ້ວກະ 10 ເສັ້ນນ້ອຍເນາະ. ດຽວເພິ່ນຊິແກ່ມານີ້ແຫຼະ ລາວບ່າວຈ່າຍເງິນເພິ່ນແລ້ວ ເພາະວ່າໄມ້ມັນບໍ່ພຽງບໍ່ພໍຫັ້ນແຫຼະພີ່ນ້ອງເອີຍເນາະ ກະເລີຍຊິສັ່ງມາໃຫ້ມັນພໍຫັ້ນແຫຼະວ່າຊັ້ນຊະ. ເບິ່ງເດີ ໂອ້ ພີ່ນ້ອງເອີຍເນາະ ໄຂ່ລາວຕີນຈຸກໄຂ່ນີ້ ຈົນເບັ່ງ. ບໍ່ໄດ້ໄປຫາໜໍ່ໄມ້ເດ້ຊະບັດນີ້ເນາະ ບໍ່ໄດ້ໄປຫາໜໍ່ໄມ້ໃຫ້ລາວບ່າວກິນເດ້ ບໍ່ແລ້ວ ເນາະ. ໂອ້ ມື້ວານນີ້ແຊບຊ້ຳພີ່ນ້ອງເອີຍເນາະ ກິນນຳກັບບ່າວເຜິ້ງ ດຽວຊິມາກິນນຳອີກ. ນີ້ບໍ່ ແມ່ເພິ່ນຫາມານີ້ບໍ່? ພໍໄດ້ຢູ່ເນາະ. ນີ້ໆ ບັກອຶເຈົ້າບໍ່ນະ? ໜຶ່ງໃຫ້ກິນແດ່ເດີ ຢາກ ໜຶ່ງ ເຈົ້າເຄີຍບໍ່? ເຈົ້າເຄີຍໜຶ່ງຢູ່ບໍ່? ເຄີຍ. ແຊບບໍ່? ແຊບ. ຕ້ອງໃສ່ອັນນັ້ນເດ້ ໃສ່ຫຍັງ? ນ້ຳຕານ ໃສ່ນ້ຳຕານ. ໂດຍ ລາວບ່າວບໍ່ໃສ່ນ້ຳຕານກໍໄດ້ ລາວບ່າວ. ມັນຫວານຢູ່ແລ້ວເນາະ ອັນນັ້ນມັນມັນຢູ່ແລ້ວ. ດຽວຕົ້ມໃຫ້ລາວບ່າວກິນນີ້ເດີ. ເອົາມາເບິ່ງຊ່າງກ່ອນແປັບໜຶ່ງພີ່ນ້ອງເອີຍເນາະ. ເພາະວ່າມື້ນີ້ສັ່ງໄມ້ ພໍດີເບິດໄປ 2 ລ້ານ 3 ເນາະ ສະເພາະໄມ້ໜ້າ 10 ນີ້ແຫຼະພີ່ນ້ອງເອີຍ 5 ຄູນ 10 ແລ້ວກະ 5 ຄູນ 15 ເນາະ ໄມ້ມາເຮັດບັນໄດນີ້ແຫຼະ. ຈັກຊິຕົກຈັກຂັ້ນແລ້ວເຮືອນຫຼັງນີ້ພີ່ນ້ອງເອີຍ. ດຽວລຸ້ນເບິ່ງເນາະ ກໍຊິປະມານເຈັດເນາະ ພໍ່ຊ່າງເນາະ ຊິປະມານເຈັດ ເພາະວ່າ ໂອ້ ຫາກໍຂຶ້ນມາຄັ້ງແລກເດ້ນີ້. ນັ່ງຢູ່ຫັ້ນກ່ອນ ດຽວລາວບ່າວລົງກ່ອນ ຈັ່ງຍ່າງໃຫ້ເບິ່ງ. ໂອ້ຍ ບໍ່ແທງເດ້ ບໍ່ເຮັດເດ້. ໂອ້ ຢ່າໄປແທງມັນ ມັນເຊີຍໄປແນວອື່ນເດ້. ໂອ້ ໄດ້ຕັດແຂ້ງຕັດຂາເດ້. ໂອ້ ຢ່າໄປເຮັດເດ້ເນາະ. ມີແຕ່ກິນຢາ ຫຼືວ່າແນວທາເອົາ ພວກນີ້ນີ້ ແທງບໍ່ໄດ້ ແທງແລ້ວມັນເຊີຍ ມັນຊິເຕັ້ນໃບໃໝ່ເລີຍ. ປຶບ ທາງນັ້ນພີ່ນ້ອງເອີຍ. ໂອ້ ນີ້ແຫຼະ ນີ້ ອັນນີ້ນະ ໄມ້ໂຕນີ້ແຫຼະບໍ່ພໍນີ້ ໄມ້ຕົງເພິ່ນເອີ້ນເນາະ ໄມ້ໂຕທີ່ເຮົາຈະວາງ ໂຕເຮົາຈະວາງອັນວ່າແປ້ນນະ ຍັງອີກປະມານ 10 ເຊັນເນາະ ເພາະວ່າມັນເປັນໄມ້ຕໍແບບນີ້ເດ້ ເນາະ ເລີຍ ມັນກໍເລີຍເປືອງ. ໂຕ ຂຶ້ນມາເຮືອນນ້ອງເພິ່ນຄັ້ງແລກເດ້. ເອົາລົງໂລດ ເອົາລົງ ບໍ່ທັນຈັບແລ້ວບາດບໍ່? ອ້າວ ຍັງບໍ່ໝາຍບໍ່ນະ? ລະວັງເດີເນາະ. ອ້ ພໍ່ຊ່າງເຮົາກໍ ໂອ້ຍ ເນາະ ໃຫ້ກວ່າໄວລຸ້ນພີ່ນ້ອງເອີຍເນາະ ຄື ໂອ້ ໂອ້ ເນາະ ນີ້ບົ່ງບອກເຖິງຄວາມຊ່ຽວຊານ ຫຼືວ່າຄວາມ ອັນນ່າ ສາມາດລ້ວນໆ ພີ່ນ້ອງເອີຍ. ເຮັດ ຍັງອີກແຜ່ນດຽວພີ່ນ້ອງເອີຍເນາະ ອີກແຜ່ນໜຶ່ງແມ່ນສຳເລັດ ສຳລັບສັງກະສີ ວ່າຊັ້ນຊະເນາະ ອີກແຜ່ນໜຶ່ງ. ໂທ້ ເນາະ ມີຫຼາຍຄູ່ຫຼາຍຄົນຢູ່ ເພິ່ນບອກວ່າ ແນະນຳມາວ່າ ຢາກໃຫ້ເຮືອນຫຼັງນີ້ນັ້ນ ບໍ່ ຢາກໃຫ້ອັນຊ່າງເພິ່ນຕິດໄມ້ ອັນວ່າ ຝາເຊື້ອລາແບບນອນວ່າຊັ້ນເນາະ ເຮືອນນ້ອງປັອບຕິດແບບຕັ້ງບໍ່? ເຮືອນນ້ອງປັອບແບບຕັ້ງເອົາເນາະ ແຕ່ວ່າເຮືອນຫຼັງນີ້ ອັນນ່າ ທາງ FC ເພິ່ນວ່າຢາກໃຫ້ນອນເອົາ ເປັນແຜ່ນ ເປັນແຜ່ນໄປເລີຍນະ ແບບຕິດຂຶ້ນເລີຍນະ ເພິ່ນວ່າເນາະ. ນອນລຽນເລີຍບໍ່? ແມ່ນ ແຕ່ທາງຍາວ ແຕ່ວ່າມັນກໍຊິເປືອງແດ່ໜ້ອຍໜຶ່ງຫັ້ນແຫຼະ ແຕ່ວ່າບໍ່ເປັນຫຍັງເນາະ. ກໍບໍ່ເປືອງ ບໍ່ເປືອງເດ້ ເພາະແນວມັນຍາວ ກໍຊິພໍໆກັນເນາະ. ຊ່ຳກັນນັ້ນແຫຼະ ຕົວນັ້ນກໍຕັດ ບໍ່ກໍ ເຈົ້າວ່າແມ່ນບໍ່ຈັກອັນນີ້ ມາແລ້ວ ສຽງລົດຕ່ຳໆມາຢູ່ພີ່ນ້ອງເອີຍ. ໂອ້ຍ ແມ່ນແລ້ວ ແມ່ນບໍ່? ແມ່ນແລ້ວພີ່ນ້ອງເອີຍ ໄມ້ ລົງມາເບິ່ງກ່ອນ. ເຮັດ ຂຶ້ນບໍ່ໄດ້ ມີແຕ່ຈອດຢູ່ນີ້. ມາແລ້ວພີ່ນ້ອງເອີຍ ຈອດໃຫ້ແລ້ວ ຈອດໃຫ້ແລ້ວ ເອົາລົງນີ້ແລ້ວ. ພີ່ນ້ອງເອີຍເນາະ ໄມ້ 5 ຄູນ 10 ເນາະ 5 ແມັດ ພີ່ນ້ອງ ຊິພໍບໍ່ພໍແຫຼະເນາະ ຄືຊິພໍພີ່ນ້ອງເອີຍ ເພາະວ່າ ທາງພໍ່ຊ່າງເພິ່ນ ນີ້ເອົາລົງຢູ່ ເອົາໄວ້ນີ້ກໍໄດ້ ເອົາໄວ້ນີ້ກໍໄດ້ ຈັ່ງແບກຂຶ້ນ. ໄມ້ມາເພີ່ມພີ່ນ້ອງເອີຍ ອັນນີ້ເສັ້ນ 180,000 ເນາະ 10 ເສັ້ນ ພໍດີລ້ານແປດ ແລ້ວກະໄມ້ 5 ຄູນ 15 ນີ້ ເສັ້ນໜຶ່ງ 250,000 ພີ່ນ້ອງ ເປັນ 500,000 ເນາະ ແພງກວ່າຊຸມເຮົາສັ່ງອັນນັ້ນຢູ່ ໃນໝ່ອງສົ່ງເພິ່ນຢູ່ພີ່ນ້ອງ ໜ້ອຍໜຶ່ງເນາະ ເກືອບວ່າເທົ່າໂຕວ່າຊັ້ນຊະ ເພາະວ່ານີ້ເປັນໄມ້ມາຮ້ານຄ້າແລ້ວເນາະ ໄມ້ມາເພີ່ມ ແຕ່ວ່າໄມ້ເກດງາມເນາະ ເກດດີເນາະ ຄັບ ເບິດ 2,500,000 ພີ່ນ້ອງເອີຍ. ແຕ່ໄມ້ຮ້ອຍໂຕນີ້ ໄມ້ງາມ. ປຶບ ສັ່ງໄມ້ມາເພີ່ມມື້ນີ້. ນີ້ໄມ້ມາເຮັດບັນໄດໂຕນີ້ພີ່ນ້ອງເອີຍ. ເອົາ ຂອບໃຈເດີ ຂອບໃຈຫຼາຍໆເດີ ຂອບໃຈ ຂອບໃຈ. ຈ່າຍແລ້ວ ຈ່າຍແລ້ວ. ນີ້ນາງງາມເຮົາ ນາງເອກເຮົາແລ້ວກັນຍ່າງບໍ່ໄດ້ແລ້ວພີ່ນ້ອງເອີຍເນາະ. ເບິ່ງແມ່ນີ້ຈົນຢຸດເທົ້າເຮົາ ເຈັບບໍ່ເວົ້າແລ້ວນີ້ພີ່ນ້ອງເອີຍເນາະ. ອຶບ ຍ່າງບໍ່ໄດ້ ມີແຕ່ນັ່ງແບບນີ້. ແລ້ວກັນ ບັດໄດ້ເຮືອນງາມແລ້ວ ບັດຍ່າງບໍ່ໄດ້ ສາວນ້ອຍເຮົາ. ໂອ້ ເປັນນີ້ໄດ້ປາເຮົາຍັງຢູ່ບໍ່? ໃຫຍ່ແລ້ວເນາະ. ພີ່ນ້ອງ ເຮັດໄດ້ບັດນີ້ເນາະ. ໂອ້ ຈົນເບັງມາເລີຍເນາະ. ດຽວລະວ່າໄປຊື້ຢາຕ້ານເຊື້ອມາໃຫ້ເດີ. ມັນມີຢາຕ້ານເຊື້ອເດ້ ເຈົ້າບໍ່ກິນບໍ່ໄດ້ເດີເນາະ. ໂອ້ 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 ໂຍ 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 ໂຍ. ໂອ້ ດຽວຫາລັກສາໄດ້ນີ້ພີ່ນ້ອງເອີຍ. ປ່ອຍໃຫ້ເປັນແນວອື່ນໄປເດ້ນ້ອງເອີຍເນາະ. ໂອ້ ຄືຢາກໄປຊື້ໄປຢາໃຫ້ ອັນ ບໍ່ໃຫ້ ອັນ ເພິ່ນບໍ່ຈຸ້ຍເດີ ບໍ່ເອົາເຂັມແທງ ບໍ່ເອົາຫຍັງແທງເດີ ຫ້າມເດັດຂາດເດີ. ເຈົ້າໄປຈຸ້ຍໄປຫຍັງມັນ ໄປແທງໄປຫຍັງມັນນັ້ນ ມັນຊິເປັນແນວອື່ນເດ້. ບໍ່ເອົາຫຍັງ ບໍ່ເອົາໄປແທງໄປຫຍັງເພິ່ນກະຢ່າເນາະ. ຂອງແບບນີ້ເຮົາໄປແທງເພິ່ນນີ້ຍັງ ໂອ້ຍ ເນາະ ຍັງເຈັບ ເຈົ້າພໍສະຫຼົບພຸ້ນແຫຼະ. ເອົ້າ ເລື່ອງຟ້າຝົນກະມາແລ້ວບາດນີ້ເນາະ. ໃຫ້ທີມຊ່າງເພິ່ນເລັ່ງມືມຸງເນາະ ໃຫ້ແລ້ວພີ່ນ້ອງເອີຍ. ອັນນີ້ຝາກໃຫ້ຊ່າງເພິ່ນແດ່ເດີ. ຄືບໍ່ໃຫ້ຊ່າງເພິ່ນ ຢາກໃຫ້ເຈົ້າ ດຽວວ່າເອົາໄປໃຫ້ເພິ່ນຊະເດີ. ໂດຍ ເອົາປະໄວ້ຫັ້ນລະ ດຽວບອກຊ່າງເພິ່ນເດີ. ວ່າເອົາໄປຫັ້ນແລ້ວ ແລ້ວກະເອີ້ນບອກເພິ່ນເດີ. ໂດຍ ເອັມ 100 ຊະເດີ. ມີໜໍ່ໄມ້ນີ້ແຫຼະສູ່ເພິ່ນກິນມື້ນີ້ກະເນາະ. ໂດຍ ພີ່ນ້ອງເອີຍ ບໍ່ໄດ້ເຮັດອາຫານໃຫ້ເພິ່ນກິນເລີຍ. ວ່າຊິໃຫ້ເພິ່ນທອດໄຂ່ທອດອັນນັ້ນໃຫ້ຊ່າງຢູ່ ບໍ່ໄດ້ມື້ນີ້ ແລ້ວກັນ. ຍ່າງໄປອາບນ້ຳຫ້ວຍພຸ້ນ ຍ່າງບໍ່ໄດ້. ເອົ້າ ນ້ຳນີ້ເດ້ຊະ? ອັນນີ້ກໍເປີດບໍ່ໄດ້. ເອົ້າ ກໍມັນອອກຢູ່ນ້ຳ ແຕ່ວ່າເຮົາເປີດບໍ່ໄດ້. ເອົ້າ ເຮົາບໍ່ເປັນເປີດ ຕໍ່ນະ ບໍ່ແມ່ນ ບໍ່ມີກ່ອງຕັກ ບາດນີ້ມັນຕໍ່ອີກເດ້ໃສ່ ມັນຢ່າງນີ້ ຊຸບໄປເລີຍ ຊຸບເຂົ້າແລ້ວຢ້ານບາດນີ້. ຢ້ານ ມັນຊັດ ແບບໄດເພິ່ນນະ ມັນເປັນລະບົບແບບເຮົາສຽບເອົາເນາະ. ແລ້ວມັນແສງມັນແຕກຍາບໆອະເນາະ. ສຽບກາແຟແລ້ວ ໄປ ມີນ້ຳອາບບາດນີ້. ມີຢູ່ແລ້ວ ໄປນະ ໄປຢູ່ທາງ ພຸ້ນ ໄປຫ້ວຍພຸ້ນບໍ່? ໄປໜອງອ້າຍຫົວງອກພຸ້ນບໍ່? ທາງນັ້ນແຫຼະ ຊິໄປອາບ ຍ່າງໄປບໍ່ຮອດບາດນີ້. ບໍ່ຮອດ. ຊ່າງເປັນແທ້ພີ່ນ້ອງເອີຍເນາະ. ວ່າໃຫ້ເຂົານ້ອງຄິງເພິ່ນເປີດນ້ຳໃຫ້ ສ້ອມຕົວນີ້ ເພາະວ່າມັນຫຼາຍຄົນເປີດຄົນປິດ ມັນເພໄວເນາະ. ຂະໜາດອັນນັ້ນຊື້ແທ່ງນ້ຳມາໃຫ້ໄດ້ຫັ້ນພີ່ນ້ອງເອີຍ. ໃສ່ເປີດໜຶ່ງກໍຢູ່ທາງມືນີ້ ໃຊ້ໄມ້ອີກ ແບບນີ້ ໃຊ້ແບບນີ້ກໍເສຍ ເອົາໄມ້ແທງ ເອົາໄມ້ງັດເນາະ. ມັນເພໄວ. ເອົາເນາະ ໂອເຄ. ເນາະ. ຫົວຍົກກໍບໍ່ໄດ້ນອນກໍຄ່ອຍປອບ ຄ່ອຍຊິປອບແນວໃດກໍເຈັບໄດ້. ໂອ້ຍ ນອນບໍ່ໄດ້ດີໄດ໋ນີ້ນະ. ລາວບ່າວເຄີຍເປັນຄືກັນ ແຕ່ກ່ອນ ໂອ້ຍ ໄຫ້ນອນຊຸນນີ້ກໍບໍ່ໄດ້ເດ້ເນາະ. ແຕ່ເກົ່າເປັນນຳກົ້ນເນາະ ແຕ່ເກົ່າມັນມັກເປັນເນາະ. ຂ້ອຍບໍ່ໄດ້ ຈະໄດ້ເຈັບນຳກົ້ນ ໄປຢູ່ເມືອງຄາ ເຈັບນຳກົ້ນ. ໂອ້ ຄັນມາຢູ່ກົ້ນແຮງທໍລະມານ ນັ່ງຮອດບໍ່ໄດ້. ເນາະ ເອົາ ຊັ້ນລາວບ່າວໄປຫາຊື້ຢາມາໃຫ້ກ່ອນເດີ. ສັນຍາເດ້ ຕ້ອງກິນເດີ ບໍ່ດື້ເດີ. ເຊື່ອອ້າຍເດີ ເມັດໃຫຍ່ເຂົາກິນບໍ່ໄດ້. ເມັດໃຫຍ່ກໍທຸບເອົາ. ມັນຊິໃຫຍ່ສ່ຳໃດ ມັນກໍນ້ອຍໆສ່ຳນີ້ແຫຼະ. ຖ້າແມ່ເຮົາບໍ່ຮູ້ວ່າຕັ້ງແຕ່ນ້ອຍເຮົາເຄີຍກິນຢາບໍ່. ເອົາ ດຽວຈັ່ງຊິໃຫ້ນ້ອງກິນຢາເດີ. ຊັ້ນບໍ່ເຊົາເດ້ ເຈົ້າເຄັ່ງຄັດເດ້ ຂຶ້ນເຮືອນນີ້ ແລ້ວແຫຼະ ໝູ່ມາຫຼິ້ນມາຂຶ້ນເຮືອນນຳນີ້. ໂອ້ຍ ເອົາແນວກິນໃຫ້ໝູ່ບໍ່ໄດ້ເດ້. ຍ່າງໄປກໍບໍ່ໄດ້. ຍ່າງໄປ ຕອນຊິພານ້ອງເພິ່ນ ຕູ້ແມ່ເພິ່ນບອກວ່າຢາກໃຫ້ນ້ອງເພິ່ນໄປທ່ຽວນຳ ວ່າຊັ້ນ ກັບນ້ອງທິງເນາະ. ດຽວນ້ອງເພິ່ນເຊົາພຸ້ນແຫຼະ ຈັ່ງຊິພາໄປຊະບາດນີ້ເນາະ ເພາະວ່າແມ່ເພິ່ນມີຂ່າວດີກັບນ້ອງທິງເພິ່ນມື້ນີ້ເນາະ. ເລື່ອງທີ່ເພິ່ນຢາກໄດ້ຫັ້ນແຫຼະ ວ່າຊັ້ນຊະ ສຳລັບນ້ອງທິງ. ເພິ່ນຊິໄປອາບນ້ຳເລີຍ. ຮະ? ເພິ່ນຊິໄປແລ້ວ ບໍ່ໄດ້ກໍຕ້ອງໄປ ເຮົາບໍ່ໄດ້ອາບນ້ຳເພາະວ່າ ໄປຫາ ພຸ້ນ ພານ້ອງຍອງພຸ້ນຈະໄປ. ໃຫ້ນ້ອງຂອງຍອງຊົມໄປເດີ ອາບນ້ຳເດີ. ເປັນພາລະແລ້ວ ນ້ອງຍອງວ່າ ມື້ຄືນຂ້ອຍບໍ່ໄດ້ນອນນຳເຈົ້າ ເພິ່ນວ່າ. ແລ້ວເຊັດຜົມຂ້ອຍ ເຮັດຜົມແບບປອບໃຈຂ້ອຍບໍ່ໃຫ້ໄຫ້ ຊິໄຫ້ແຫຼະ. ມັນເປັນ ເຈັບເນາະ ເຈັບ. ສະໝອນອັນນັ້ນຊື່ໆ ຜົມຊື່ໆກໍຍັງເຈັບ. ໂອ້ຍ ພີ່ນ້ອງເອີຍ ແນວໃດສັກບາດນີ້. ເອົາ ຊະເນາະ ມີແຕ່ຄລິບນີ້ໄປກ່ອນຊະນ້ອງລະ. ໂດຍ ໄປ ສະບາຍດີເດີ. ນ້ອງເພິ່ນເຈັບມື້ນີ້ພີ່ນ້ອງເອີຍເນາະ ມີຄວາມເຈັບປວດ. ໂອ້ ເຈັບແຕ່ວານນີ້ຍັງບໍ່ເຊົາຢູ່ເນາະ ລາມໄປໃໝ່ເລີຍວ່າຊັ້ນເນາະ. ພໍ່ຊ່າງ ນີ້ເດີ ພໍ່ຊ່າງເດີ. ເນາະ ໄມ້ຜານີ້ກໍບໍ່ພໍສ່ຳດອກ ອັນໂຕທວນມັນນີ້ເນາະ. ແມ່ນ ບໍ່ພໍເລີຍ. ເຈົ້າເຄີຍໃສ່ເຮືອນນ້ອງປັອບນີ້ປະມານຈັກແຜ່ນໂຕນີ້ ໂຕໜ້າມັນ? 10 ຕັບໜຶ່ງ ຕັບໜຶ່ງ ຫ້າ ແຜ່ນ ຫ້າແຜ່ນ. ເຮີ້ຍ ພໍບໍ່? ເອົາໂຕນີ້ ເອົາໂຕນີ້ກ່ອນແລ້ວຊິໃສ່. ເອົາໂຕນີ້ກ່ອນກໍໄດ້ເນາະ ພີ່ນ້ອງ. ກໍສັ່ງມາມື້ວານນີ້ມີສາມຕັບນີ້ນະ ມີແຕ່ເອົາໂຕສຳຄັນກ່ອນ ພໍ່ຊ່າງເດີ. ໂດຍ ເນາະ ພີ່ນ້ອງເອີຍ ໃຄຢູ່ດອກ ໄດ້ມຸງໂຕໃຫຍ່ແຫຼະເນາະ ພໍໄດ້ຊົນເນາະ. ຄືຊິແລ້ວຢູ່ມື້ນີ້ພີ່ນ້ອງເອີຍ ຄຳວ່າມຸງເລີຍເນາະ. ໂຕທັງໂຕນ້ອຍມັນນີ້ກະເພິ່ນເຮັດຫ້າງເຮັດຫຍັງມັນຮຽບຮ້ອຍແລ້ວ ກະຄືຊິສຳເລັດຢູ່ວ່າຊັ້ນຊະ. ຈັ່ງໃດກະຕິດຕາມເນາະພີ່ນ້ອງເນາະ ສັ່ງໄມ້ມາໃຫ້ເພີ່ມເນາະ ເພື່ອຄວາມຕໍ່ເນື່ອງພີ່ນ້ອງເອີຍເນາະ. ນຳບ່າວຈັນກະມື້ວານນີ້ຍັງ 29 ລ້ານເນາະ ຫັກໄປ 2 ລ້ານ 3 ຍັງເທົ່າໃດບາດນີ້ພີ່ນ້ອງເອີຍ? ຍັງ 26 ລ້ານ 7 ແສນເນາະ 26 ລ້ານ 7 ແສນ ກະຖືວ່າຫັກໄວ້ໃຫ້ຊ່າງເລີຍ ໂຕ 25 ລ້ານ ຍັງເຫຼືອລ້ານ 7 ເນາະ. ເຫຼືອຢູ່ລ້ານ 7 ຕອນນີ້ ກະທາງບ່າວລຸງໜວດເພິ່ນຊິຊື້ພວກວົງກົງວົງກົບນະພີ່ນ້ອງເອີຍເນາະ. ເທົ່າກັບວ່າໄມ້ຝາເຊີລານີ້ຍັງບໍ່ມີເດີພີ່ນ້ອງເນາະ ຍັງຂາດຢູ່. ຂັ້ນຕອນສຳຄັນເລີຍແຫຼະວ່າຊັ້ນຊະເນາະ ໄປເອົາມາເບິດພໍດີພີ່ນ້ອງເນາະ ງົບບໍ່ພໍໄມ້ຝາເຊີລາຊ້ຳເນາະ. ກະແຈ້ງພີ່ແຈ້ງນ້ອງແຈ້ງ FC ແລ້ວກັນພີ່ນ້ອງເອີຍເນາະ. ເຮືອນນ້ອງເພິ່ນຍັງຂາດໄມ້ຝາ ກະຊິຍັງຢູ່ປະມານ 120 ນີ້ແຫຼະພີ່ນ້ອງເອີຍເນາະ ປະມານອີກ 120 ເພາະວ່າບ່າວຈັນຊື້ມາແລ້ວເດ້ ມື້ກ່ອນ 15 ແຜ່ນເນາະ ເພາະວ່າເຮືອນນີ້ຊິ ບໍ່ໄດ້ຂັງເບິດຄືເຮືອນນ້ອງປັອບປີ້ນະເນາະ ກໍເລີຍມັນໜ້າຈະປະຢັດລົງຢູ່ວ່າຊັ້ນຊະ ປະມານຂາດຍັງອີກ 120 ແຜ່ນ ປະມານ 12 ລ້ານນະພີ່ນ້ອງເອີຍເນາະ ຍັງຂາດຢູ່ ກະແນວໃດຊະພີ່ນ້ອງເອີຍເນາະ ເອົາ ຄ່ອຍເປັນຄ່ອຍໄປ. ເອົາ ມື້ນີ້ໄປກ່ອນຊະພີ່ນ້ອງເນາະ ທັກທາຍສະບາຍດີເດີເນາະ ພີ່ນ້ອງເບິດສູ່ຄູ່ສູ່ຄົນ ເຈີກັນໃໝ່ພີ່ນ້ອງ ສະບາຍດີ.